ແລ້ວເດີ ຖ້າແດ່ ຮ້ອນເນາະ ຊອກກິນນ້ຳແຖວນີ້ກ່ອນ ເສົາບ່ອນຮົ່ມຫັ້ນເນາະ. ເອົ້າ ມີຫຍັງຫັ້ນ? ມີສ່ວນນີ້ ອ່ະ ມີ ນີ້ອີກ ເອົາ ມີຫຍັງ? ເບິ່ງກ່ອນ ມີຫຍັງວະ? ໂອ້ ແຜນທີ່ສົມບັດ ເບິ່ງແມ ສົມບັດຢູ່ໃສນີ້ນະ? ທາງນີ້ ໂອ້ ຊິແມ່ນນີ້ ຂຶ້ນໄປເທິງນີ້ ນີ້ສົມບັດ ໂອ້ ນີ້ຊື່ ເຮົາຕ້ອງໄປຊອກສົມບັດແລ້ວນີ້ນະ. ແມ່ນແຫຼະ ເຄື່ອງຕົດຈັບໂລຫະລະບໍ່ນີ້ນະ. ໂອ້ ມີມີດມີພ້າອີກ ໄປຂຶ້ນໄປຊອກສົມບັດເລີຍ. ສະບາຍດີເນາະທ່ານຜູ້ຊົມ ມື້ນີ້ພົບກັບຂ້ອຍ ນ້ອຍບ້ານໆ ແລ້ວກະເວັ່ນບ້ານໆ. ມື້ນີ້ເຮົາຈະມາຫາສົມບັດຢູ່ໃນປ່າແຫ່ງນີ້ ມັນເປັນປ່າທີ່ລຶກລັບ ແລ້ວກໍມີສົມບັດຢ່າງຫຼວງຫຼາຍ. ສ່ວນວ່າຈະເປັນຈັ່ງໃດນັ້ນ ກໍຕິດຕາມເບິ່ງເລີຍ. ເບິ່ງແຜນທີ່ດູ ໄປທາງໃດ? ເຂົາຕ້ອງຂຶ້ນໄປເທິງອີກ ໄປ ນຳມາເລີຍ ນຳເລີຍ. ໄປຮອດສາມແຍກແລ້ວຢຸດເດີ. ນັ້ນລະຮອດສາມແຍກ ເພາະແຜນທີ່ມັນຂຽນວ່າແນວນັ້ນ. ນີ້ສາມແຍກນະ ລອງດູແຜນທີ່ມັນຂຽນໄວ້ຢູ່ນີ້ ເບິ່ງນີ້ ເບິ່ງແຜນທີ່ດູ ເບິ່ງດູແຜນທີ່ນີ້ແມ່ນບໍ່ເນາະ. ນີ້ສາມແຍກນີ້ເດ້ ນີ້ໄປນີ້ ນີ້ໄປທາງນີ້ ສາມແຍກຢູ່ໃຈກາງເລີຍ. ຊອກດູວ່າມີຢູ່ນີ້ເດ້ ມັນດັງບໍ່? ດັງ. ໂອ້ ນີ້ດິ ມັນດັງເລີຍດິ ມີບໍ່? ມັນມີບໍ່? ມີ. ມັນສັ່ນແມ່ນບໍ່? ຕິດ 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 ເອີ ໂອ້ ມັນຂຶ້ນດູ ໝົກກະບາກ. ແຕ່ມື້ນີ້ເຮົາບໍ່ໄດ້ຫາໝາກກະບົກ ເຮົາມາຊອກສົມບັດ. ໃສນໍ? ໃສວະ? ໃສ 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 ໂອ້ຍ ໂອ້ ໂອ້ ເນາະ ສົມບັດຂອງເຮົາ. ອໍ ໄດ້ມາແລ້ວສອງຫຼຽນ. ໄປ ໄປຊອກກັນຕໍ່ເລີຍ ລາຍແທງຍັງມີຢູ່ ໄປ. ໄປທາງໃດບັດນີ້? ຕິດ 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 ໂອ້ຍ ອັນນີ້ນະ ເບິ່ງ ຂຸດກັນເດີ. ໂອ້ ສັນຍານຢູ່ນີ້ແຫຼະ ສັນຍານຢູ່ນີ້ຫວາ? ເອີ. ແຖວເທິງນີ້ ແຖວເທິງ. ໂອ້ ນີ້ ເຫັນອີກ ສອງລູກນີ້ ເອີ ນີ້ ໂອ້ ນີ້ແລ້ວສອງຫຼຽນ. ໂອ້ ແຫວະ ສົມບັດນະ ໄດ້ແລ້ວສອງຫຼຽນ. ມີບໍ່? ຕິດ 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 ໂອ້ ແຮງ ແຮງ ແຮງກວ່ານີ້. ໂອ້ ອໍ ນີ້ ໄດ້ອີກແລ້ວສອງ. ອໍ ໂທ້ ຄືໝານແທ້ເນາະມື້ນີ້ເນາະ. ໄປ. ຕິດ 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 ໂອ້ ໂອ້ຍ ດູ ຂຸດເບິ່ງດູ. ວ້າວ ອີກສອງ ຄັກຂະໜາດເລີຍແມ່ ປາໂທ້ ໄປ ໄປ ຊອກອີກ ຊອກອີກ. ຫຼືວ່າເບິດແລ້ວບໍ່? ມັນຍັງມີຢູ່ນະບ່ອນໜຶ່ງ ມັນວ່າມີອີກບ່ອນໜຶ່ງ ບ່ອນໃຫຍ່ກວ່ານີ້ນະ ລອງເບິ່ງດູ ມີບໍ່? ຕິດ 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 ໂອ້ ດັງ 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 ໂອ້ ລອງເບິ່ງດູ ວ້າໂທ້ ເກັບມາ ໂອ້ ອງລຽນ. ຕອນນີ້ເນາະ ເຮົາກໍໄດ້ຊອກສົມບັດຄົບເປັນທີ່ຮຽບຮ້ອຍແລ້ວ ຕາມແຜນທີ່ທີ່ເຮົາໄດ້ມາເນາະ ຫ້າບ່ອນ ເຮົາກໍໄດ້ຊອກຫ້າບ່ອນເນາະ ຊອກຄົບເປັນທີ່ຮຽບຮ້ອຍແລ້ວ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ສຸດທ້າຍນີ້ກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາໃນການເຮັດຄລິບຕໍ່ໄປເດີ. ສຳລັບມື້ນີ້ຂໍກ່າວຄຳວ່າ ໄປເລີຍ.